ບາຍດີທຸກຄົນ ຕອນນີ້ເລກຳລັງນັ່ງຖ້າສຳພາດງານ ຕື່ນເຕັ້ນຂະໜາດ ບໍ່ຮູ້ຊິເປັນຈັ່ງໃດເນາະທຸກຄົນ ເບິ່ງວ່າຊິເປັນຈັ່ງໃດ ເບິ່ງບັນຍາກາດງານເດີ. ຮ້ານນີ້ຄືຈັ່ງໜ້າຈະຮ້ານແບບຫາກໍເປີດໃຫ້ເຂົາເຈົ້າ. ຕື່ນເຕັ້ນຂະໜາດເລີຍ ໂອ້ ຫົວກໍຍັງເນາະ ແວ່ນຫົວໃສ່ມາ. ໄປທຸກຄົນ ຕອນນີ້ກໍຄືສຳພາດລຽບຮ້ອຍແລ້ວ ໂອ້ ກໍຈັກຊິເປັນຈັ່ງໃດເນາະ ແຕ່ວ່າເຂົາເຈົ້າກໍຍັງບໍ່ທັນໃຫ້ຄຳຕອບ ມີແຕ່ເຮົາໄປກອກເອກະສານໄປສະໝັກໄວ້ ແຕ່ວ່າຍັງບໍ່ທັນຮູ້ວ່າ ດຽວເຂົາຊິຕິດຕໍ່ກັບມາຫັ້ນນະ ຖ້າເຂົາຮັບ ແຕ່ກໍໜ້າຊິໄດ້ມັ້ງ ບໍ່ຮູ້ຄືກັນ ກໍຖ້າເບິ່ງເນາະທຸກຄົນ. ຂ້ອຍກະເປັນຮ້ານກາເຟເປີດ ໜ້າຊິກຳລັງເປີດໃໝ່ບໍ ແຕ່ກໍໜ້າຊິເປີດຫຼາຍເດືອນແລ້ວຫັ້ນນະ ເພາະວ່າເຫັນຍັງໃໝ່ຢູ່ເນາະ ຄືທີ່ຂ້ອຍຖ່າຍໃຫ້ເບິ່ງຫັ້ນແຫຼະທຸກຄົນ. ກະປະມານນັ້ນແຫຼະ ແຕ່ກໍບໍ່ຮູ້ວ່າຊິແນວໃດເນາະທຸກຄົນ. ກໍຖ້າເບິ່ງວ່າ ກໍຖ້າຟັງເຂົາເຈົ້າຕິດຕໍ່ກັບມາເນາະທຸກຄົນ ວ່າຊິໂອເຄບໍ່ຫັ້ນນະ. ຊຶ່ງຂ້ອຍກະ ແລ້ວກໍປົກກະຕິແລ້ວເວລາໄປສະໝັກງານບໍ່ໄດ້ກອກເອກະສານອີ່ຫຍັງແບບນີ້ເນາະ ມີແຕ່ໄປສຳພາດ ຖາມຫັ້ນຖາມນີ້ ແລ້ວກະຮັບເລີຍ. ແຕ່ວ່າອັນນີ້ໜ້າຊິເປັນແບບ ເຂົາເຈົ້າໜ້າຊິຈົດເຂົ້າໃນບໍລິສັດຫັ້ນນະ ມັນກໍເລີຍແບບຕ້ອງກອກເອກະສານແບບວ່າຄັກແນ່ຫັ້ນນະ. ກໍຖ້າເບິ່ງເນາະທຸກຄົນວ່າຊິເປັນຈັ່ງໃດ. ຕອນນີ້ຂ້ອຍກຳລັງຍ່າງເມືອເດ້ ຂ້ອຍຊິຍ່າງເບິ່ງວ່າໄລຍະທາງມັນໄກປານໃດນະ. ຍ່າງໄປທາງໃດ ໄປພັນທອງ. ປະສົບການເນາະທຸກຄົນ ການຫາວຽກ ຍອດຢູ່ເດ້. ໃຫ້ປະກອບຮອດຊື່ພໍ່ຊື່ແມ່ ນາມສະກຸນ ບໍ່ໄດ້ອາຊີບ. ໂອ້ຍ ພໍ່ຂ້ອຍຂຸດຖ່ານ ມັນຊິວ່າຊີ້ແຫຼະ ອາຊີບພໍ່ຂ້ອຍເຮັດຖ່ານ ເຮັດເຕົາຖ່ານ ເຮັດນາ ທຸກຄົນ. ນັ້ນແຫຼະທຸກຄົນ ກັບມາຮອດຮ້ານແລ້ວຕອນນີ້ ກະລໍຖ້າ ບໍ່ຮູ້ວ່າຊິເປັນຈັ່ງໃດເນາະ ຫຼັງຈາກທີ່ໄປສຳພາດມາ. ຕິດຕາມຕອນຕໍ່ໄປ ຂໍໃຫ້ໄດ້ລະກັນເນາະທຸກຄົນ.